ບາດນີ້ເຕົ່ານ້ອຍ ໂອ້ ເຕົ່ານ້ອຍເອົາຕົວເງິນຕົວທອງເລີຍ ເອົາປາຄໍ່ພີ່ນ້ອງ ປາຄໍ່ ຝັ່ງໄທເຮົາເອີ້ນວ່າປາຊ່ອນບໍເນາະ. ນີ້ເຕົ່ານ້ອຍຈັບປາຄໍ່ ຈຸດເລີຍລູກ. ແຊະ ເຕົ່າຄືບໍ່ມີອັນນັ້ນ? ອໍ ນີ້ ມີແຕ່ເຮົາລວມກັນນະ. ເອີ ດຽວກັນເລີຍ ເອີ ເອົາ ສີ່ຄົນ ຈຸດນັ້ນໝົດເລີຍ ແລ້ວກໍ ໂຍ ລະວັງເດີ. ໂອ້ ອັນນີ້ໄດ້ປາຄໍ່ພີ່ນ້ອງ ບັກໃຫຍ່ໆເລີຍ ເຕົ່ານ້ອຍຫັ້ນນີ້. ເອີຍ ນ້ອງເອີຍ ເລກອອກມາແລ້ວ ເກືອບແມ່ນເກົ່າໝົດພີ່ນ້ອງເອີຍ ແມ່ ເຫັນບໍ່ພີ່ນ້ອງ? ເລກຂອງສາວນົກອອກມາແລ້ວ ຄືເທົ່າໃດເນາະ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ເປັນຄລິບທີ່ບ່າວບຸນນຳຈະໄດ້ພາລູກສາວເຕົ່າເນາະ ໄປນັ້ນ ໄປສົ່ງນ້ອງຊາຍບ່າວບຸນນຳ ທີ່ວ່າໄປຮຽນຕໍ່ໂຊວຽດ ຫຼືວ່າຢູ່ປະເທດຣັດເຊຍ ຈຳນວນ 7 ປີພີ່ນ້ອງເອີຍ. ໂອ້ ຈັ່ງໃດນ້ອງ ປໍ ເຕັມໝົດເລີຍເນາະ ປໍ ໄປສັກເບັດ ລຸງໄປສັກ ນີ້ ຮະ ອ້າຍເຟືອງຫັ້ນ ອ້າຍໃຫ້ປົວຢູ່ອັນນາແວ່ນກ່ອນເດີ ໂດຍ ບ່າວເຟືອງພີ່ນ້ອງເອີຍ ເພາະວ່າອາການທີ່ວ່າລາວຕົກກົກໝາກຄໍຕອນນັ້ນນະ ກະດູກຫັກນະເນາະ ແລ້ວມື້ວານນ້ອງເຫັນຕິອັນໄອອອກເລືອດນະ ໄອອອກເລືອດແດ່ ແລ້ວດັງກໍອອກເລືອດແດ່ພີ່ນ້ອງ ເຈັບລຸກບໍ່ໄດ້ ບ່າວບຸນນຳກະໄດ້ເອົາໄປກວດໂຮງໝໍພຸ້ນເນາະ ແລ້ວກະພີ່ນ້ອງເພິ່ນກະເອົາໄປປົວຢູ່ບ້ານລະ. ຄັນວ່າເບິ່ງ ແລ້ວນັ້ນນີ້ ແລ້ວນ້ອງຫັ້ນຢູ່ພີ້ລະເບິ່ງເຂົາແມ່ເຖົ້າແພດ ແມ່ເຖົ້າມີເດີ ໂດຍ ເພາະອ້າຍຊິໄດ້ລົງໄປສົ່ງນ້ອງຊາຍ ອັນນ້ອງຊາຍຜູ້ຫຼໍ່ໆຫັ້ນນະ ຊິໄປຮຽນຣັດເຊຍ 7 ປີ ພໍດີຈະໄປສົ່ງຂຶ້ນຍົນພີ່ນ້ອງເອີຍ. ແລ້ວນ້ອງຢູ່ນີ້ເບິ່ງຖ້າ ແລ້ວມື້ອື່ນນີ້ ບາງເທື່ອກໍມື້ແລງ ບາງເທື່ອກໍມື້ອື່ນ ອ້າຍເຟືອງລະ ຫຼັງຈາກນີ້ແລ້ວ ລາວຊິຂີ່ລົດມາເດີ ໂດຍ ລາວຊິຂີ່ລົດມາຫານ້ອງ ເພາະວ່າຕອນນີ້ຫັ້ນຍັງຢູ່ໃນການດູແລຂອງຄອບຄົວຂອງພີ່ນ້ອງ ພີ່ນ້ອງເອີຍ ເພາະວ່າເຈັບນະພີ່ນ້ອງເອີຍ. ກໍຖືວ່າຊິແມ່ນ ບໍ່ຊ່າງຊິວ່າເນາະ ເພາະວ່າກິນເຫຼົ້າກິນເບຍກໍບໍ່ໄດ້ກິນເນາະ ບໍ່ໄດ້ກິນ ເພາະວ່າມັນຜິດອັນຄຳໜຶ່ງທີ່ວ່າລາວໄດ້ສັນຍາວ່າ ຄັນວ່າຕົວເອງດີຫຍັງຕ່າງຫັ້ນນະ ລະຊິເອົາໄກ່ເອົາຫຍັງໄປບະໄປບົນ ແກ້ບະແກ້ບົນຫັ້ນ ກໍເລີຍເອົາໄປແດ່ພີ່ນ້ອງ ໄກ່ສອງໂຕ ໄກ່ໄປຊື້ຕະຫຼາດຢູ່ນ້ຳປຸຍພຸ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າບໍ່ໄດ້ເອົາໄກ່ຈາກບ້ານພໍ່ທອງເຫຼືອງເຮົາໄປ ກໍຖືວ່າເອົາໄປເຮັດຕາມຮີດຕາມຄອງ ແລ້ວກໍໄປປົວທາງໄອ້ໂກ້ທາງອັນນັ້ນແດ່ພີ່ນ້ອງເອີຍເນາະ. ເດີ ໄປ ນັ້ນແຫຼະ ໄປຫາເອື້ອຍນົກເດີ ເອື້ອຍນົກກະຊິມີບ່າວບຸນນຳ ມີສາວນົກເນາະ ມີພໍ່ມີແມ່ ໄດ້ເດີນທາງໄປໃນຄັ້ງນີ້ພີ່ນ້ອງເອີຍ. ຢູ່ເຮືອນຖ້າອ້າຍເດີນ້ອງເດີ ບໍ່ຕ້ອງຢ້ານເດີ. ແລ້ວມື້ແລງລະໄປອັດໃນຕູ້ນັ້ນນະເດີ ອັດກຶບໄວ້. ຈັ່ງຊັ້ນພີ່ນ້ອງເນາະ ວ່າກັນຕໍ່ໄປ. ຖືວ່າກ່ອນເດີນທາງ ບ່າວບຸນນຳກໍໄດ້ຕໍ່ນ້ຳຕໍ່ໃນໃຫ້ສາວລີເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຈະສອນນ້ອງ ຄັນວ່ານ້ຳເຕັມແລ້ວໃຫ້ນ້ອງໄປປິດ. ນ້ອງລີ ມານີ້ ອ້າຍຊິສອນ ຄັນວ່ານ້ຳເຕັມແລ້ວນ້ອງໄປປິດຕົວນີ້ ອ້າຍຊິບອກ. ໂອ້ຍ ຫຼ້າເອີຍ ຂຶ້ນຮອດອ້າຍເຟືອງເດີ ຂຶ້ນຮອດນະ ບຶດະ ບຶດະ ອ້າຍເຟືອງກໍມາເດີ. ກໍມື້ນີ້ແຫຼະ ມື້ນີ້ ມັນກໍບໍ່ມີນ້ຳ ອ້າຍ ນ້ຳໝົດ. ເອີ ເນາະ ແນ່ ຄັນສົມມຸດເຫັນນ້ຳອອກເຕັມ ອອກໝົດ ຖືວ່າມັນເຕັມເນາະ. ຫານ້ອງມານີ້ ນ້ອງນົກກຽມເຄື່ອງແລ້ວບໍ່? ເອົາກະແຈລົດອັນ ເອົາໄວ້ນຳສາວລີເດີ ກະແຈລົດຈັກນະ. ນີ້ນ້ອງ ຕົວນີ້ເດີ ຄັນວ່ານ້ຳເຕັມເນາະ ນ້ຳເຕັມແລ້ວນ້ອງບີບຕົວນີ້ລົງເດີ ຕົວແດງເດີ ແລ້ວມັນຈະມອດ. ເອີ ເອົາລົງເດີ ເອົາລົງແລ້ວກໍມອດ ມັນກໍຈະມອດເອງເດີ. ອັນນັ້ນ ຝາກເບິ່ງເຮືອນເດີນ້ອງເດີ. ອ້າຍກໍບໍ່ຢາກໄປກໍຈຳເປັນ ເພາະວ່າງານຍິ່ງໃຫຍ່ຂອງນ້ອງເນາະ ໃນຊີວິດທີ່ວ່າໄດ້ຕັ້ງເປົ້າໝາຍໄວ້ ເພື່ອອະນາຄົດຂອງນ້ອງຊາຍທີ່ດີ ພີ່ນ້ອງເອີຍ. ເດີ ອ້າຍເດີນທາງກ່ອນ ມື້ແລງ ມື້ແລງອ້າຍເຟືອງລາວກໍຊິຈ້າງລົດມາລະວ່ານະ. ອາການເລີ່ມດີຂຶ້ນແລ້ວລະ. ພີ່ນ້ອງ ຈັ່ງຊັ້ນພີ່ນ້ອງ ເຮົາພົບກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ໄດ້ເດີນທາງມາຮອດບ້ານກາງແລ້ວ. ຈະພາລູກສາວເຕົ້າໄປທ່ຽວ ເປີດຫູເປີດຕາແດ່ພີ່ນ້ອງເອີຍ. ໂອ້ຍ ຂໍໃຫ້ນ້ອງເຕົ້າໃຫຍ່ມາໄດ້ໄປຮ່ຳໄປຮຽນຢູ່ຕ່າງປະເທດຄືກັບນ້ອງຊາຍຂອງບ່າວບຸນນຳເດີເນາະ. ດຽວເຫັນແລ້ວ ດຽວເຫັນແລ້ວ ໃສ່ລາຍງານເດ້ ພຸ້ນນະ. ໂອ້ຍ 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 ກຽມຕົວລຽບຮ້ອຍແລ້ວ. ໄປເທິງວິວຕິນີ້ ພໍຢູ່ລຸ່ມມັນນັ້ນເນາະ. ໂອ້ ພີ່ນ້ອງ ເຂົາເຈົ້າເປີດເພງ ໂຕໂດ ເສັດ ບໍ່ໄດ້ຖ່າຍຄລິບຊ້ຳ. ຈັ່ງຊັ້ນລະພີ່ນ້ອງເນາະ. ພີ່ນ້ອງ ແລ້ວກໍຖືວ່າ ນີ້ເຕົ້ານ້ອຍ ເຢ ພີ່ນ້ອງ ຖ່າຍຄລິບບໍ່ໄດ້ເມື່ອກີ້ເນາະ. ມີເຂົາເຈົ້າເປີດເພງພີ່ນ້ອງເອີຍ. ນີ້ນ້ອງຊາຍກໍກຽມເດີນທາງກັນ. ໂອ້ 7 ປີກັບມານີ້ ປາກມາລອງປອງແປງເລີຍແຫຼະ ບໍ່ແມ່ນປາກພາສາລາວແລ້ວບັດນີ້. ເຕົ້ານ້ອຍນີ້ ເຕົ້ານ້ອຍນີ້ບໍ່ຮູ້ແຫຼະພາສາໄອຊອນເນາະ. ໄອດີອອນກໍຊິໄປຮຽນນຳກັນບໍ່? ໂດຍ ຕາມົນໆ ຄືອີແມ່ກໍນະຕາ. ພີ່ນ້ອງ ເດີນທາງ ພົບກັນຕອນຕໍ່ໄປ. ໂດຍ ພີ່ນ້ອງເອີຍ ແລ້ວກໍໄດ້ເດີນທາງມາຮອດນະຄອນຫຼວງວຽງຈັນເນາະ ກຳລັງຈະເຂົ້າເມືອງສັງທອງເຮົາລະພີ່ນ້ອງເອີຍ. ໂທ້ ເຕົ້ານ້ອຍຮັກຈັກເທື່ອແລ້ວ? ຫົກເທື່ອ ຕາມສະຖິຕິຂອງໄອດີອອດລາຍງານ. ເກັບກຳ ຫົກເທື່ອ. ຮັກ ກໍຖືວ່າເປັນຄັ້ງແລກທີ່ພໍ່ຕົງເລື່ອງເຮົາຂີ່ລົດແລ້ວຮັກ ພີ່ນ້ອງເອີຍເນາະ. ກໍຖືວ່າຊິເປັນຄົນບ້ານຄົນເມືອງຫັ້ນແຫຼະ ບັດນີ້ນະ. ຕັ້ງໃຈລະ ຖ້າວ່າມີມື້ໜຶ່ງ ມື້ໃດມື້ໜຶ່ງ ຖ້າວ່າມີພໍ່ຕົງເລື່ອງຂີ່ລົດແລ້ວຮັກນີ້ ສະແດງວ່າເປັນສັນຕະຍານທີ່ວ່າເປັນຄົນບ້ານຄົນເມືອງຫັ້ນລະ. ກໍຖືວ່າມີມື້ນີ້ຈົນໄດ້ພີ່ນ້ອງເອີຍ. ປົກກະຕິທີ່ວ່າຂຶ້ນມານີ້ບໍ່ເຄີຍເດ້ ບໍ່ເຄີຍຮັກ ບໍ່ເຄີຍຫຍັງລະ ບໍ່ເຄີຍເຫັນເຂົາຮັກເນາະ. ແລ້ວມາມື້ນີ້ເຕົ້ານ້ອຍຮັກແລ້ວພີ່ນ້ອງເອີຍເນາະ. ເປັນສັນຍານທີ່ດີລະ. ຫົກເທື່ອລະ ຕົດລ່ອນພີ່ນ້ອງ ຈົນພາກັນເປີດແວ່ນ. ຕົດລ່ອນ ເຕົ້ານ້ອຍສ້າງປະຫວັດສາດເດ້ ເຕົ້ານ້ອຍ. ນັ້ນໆ ພີ່ນ້ອງເນາະ ເດີນທາງວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວເນາະ ກໍໄດ້ມາຮອດວັດແຫ່ງນີ້ທີ່ວ່ານ້ອງຊາຍບ່າວບຸນນຳເຄີຍໄດ້ມາຂໍພອນ ແລ້ວກໍສຳເລັດພີ່ນ້ອງເອີຍເນາະ. ເພິ່ນກໍຈະໄດ້ຂອບມາເລົ່າເດ້ເນາະ. ໃສ່ນ້ອງເຕົ້າເດ້. ຈັກເທື່ອລະ ລູກຮັກເດ້? ຈັກເທື່ອລະ? ໄປ ບັດນີ້ຂຶ້ນໄປ. ໂອ້ ພີ່ນ້ອງເອີຍ ບຸນຮອດຍອດເທິງ. ບ່າວບຸນນຳກໍຄິດວ່າຢາກເຂົ້າມາວັດແຫ່ງນີ້ກໍຫຼາຍເທື່ອແລ້ວເນາະ ແຕ່ບໍ່ໄດ້ມີໂອກາດມາ. ມື້ນີ້ກໍມີໂອກາດນີ້ ພານ້ອງເຕົ້າເຂົ້າມາເລາະໃນເມືອງອີກ. ອຸ້ຍ ຢ່າວ່າໂດດກອດຕະຫຼອດແທ້ ເປັນແນວໃດ? ເອົາໄປ ເອົາໄປຊື້ອັນນັ້ນກ່ອນ ເພິ່ນໄປຊື້ທູບຊື້ທຽນ ຂໍພອນອີ່ຫຍັງຕ່າງເນາະ. ໄປ ເຮົາກໍໄປຊື້ ເອົາໄປ. ໂອ້ ເງິນຢູ່ ມີ ເດ້ ໄປເອົາເນາະ ຢູ່ໃນລົດ ຢູ່ກະລັອກກັນເດີ. ໄດ້ມາແລ້ວກະຂໍພອນໃຫ້ອັນລູກສາວເຕົ້າໄດ້ໄປຮຽນຕ່າງປະເທດເດີ. ຮຽນຈົບເກັ່ງໆເນາະລູກເນາະ. ເດີ ລູກເດີ ເຂົ້າມາກັນເດີລູກເນາະ. ນີ້ທາງນັ້ນ ນີ້ ໂທ້ ເຕົ້ານ້ອຍມາເລາະມາທ່ຽວ. ຈັ່ງໃດຄືຮັກຫຼາຍເທື່ອແທ້? ຈັກເທື່ອແລ້ວເກາະ? ເຈັດເທື່ອ ເຈັດເທື່ອເລີຍ. ທົ່ວດິນບໍ່ຮອດ. ອັນນີ້ເພິ່ນເອີ້ນວັດຖ້ຳພະພີ່ນ້ອງເອີຍເນາະ ວັດຖ້ຳພະ. ເອົາ ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະພີ່ນ້ອງ ວ່າກັນຕໍ່ໄປ ພາລູກສາວເຕົ້າທຳບຸນກ່ອນ. ມາຮອດຕອນນີ້ເຮົາກໍຊິໄດ້ພາລູກໆເນາະ ພາຄອບຄົວໄປຊື້ ເປັນອີ່ຫຍັງກໍເພິ່ນເອີ້ນເປັນຂັນເນາະພີ່ນ້ອງເນາະ. ຢູ່ໃນນີ້ກໍຈະມີການຂາຍຂອງຢູ່ຂອງກິນອີ່ຫຍັງຫຼາຍໆຢ່າງພີ່ນ້ອງເນາະ. ນີ້ ໄປຊອກຊື້ຕາມຂັນອີ່ຫຍັງຕ່າງໆ. ເຈົ້າ ເຈົ້າ ສະບາຍດີ. ໂດຍ ໂດຍ ໂອ້ ມີການປ່ອຍສັດອີ່ຫຍັງຕ່າງພີ່ນ້ອງເອີຍເນາະ. ນີ້ ມີເຕົ່າ ໂອ້ ເນາະ ມີທຸກຢ່າງເລີຍພີ່ນ້ອງເອີຍ. ໂອ້ ມີອຽນ ມີທຸກແນວເລີຍເນາະ. ເອີ ເຫັນລາວໃນເຟສບຸກ ນະ. ຮູ້ບໍ່ຊື່ຫຍັງ? ເຮົາກໍບໍ່ຮູ້ ແຕ່ວ່າເຮົາເຫັນແຕ່ໃນເຟສ ວ່າ ນີ້ເຮົາບອກກັບຜູ້ນີ້ ເຮີ້ຍ ອ້າຍລາວຄືຄຸ້ນໆໃນເຟສແທ້ ລາວເຮັດຢູທູບເບີບໍ່? ແມ່ນ. ໂອ້ ຂອບໃຈເດີ ຂອບໃຈຫຼາຍເນາະ. ໄດ້ຈື່ສຽງເນາະ. ເອົາ ບັດນີ້ຍ້າຍກັນຊື້ ບັດນີ້ ເອົາ ຍ້າຍກັນຊື້ ຍ້າຍກັນຊື້. ນີ້ ລູກສາວເຕົ້ານີ້ ລູກສາວຫຼີ ເພິ່ນພາເພິ່ນມາທ່ຽວ. ຊື້ກັນ. ອັນ ມີຫຍັງໃດກໍນ້ອງ ເຮົາຊິໄປຂໍພອນນີ້ ເຮົາຕ້ອງໄດ້ອີຫຍັງ? ຊື້ດອກໄມ້. ຊື້ດອກໄມ້ນີ້. ເດີ ຍ້າຍກັນເດີ ຍ້າຍພຸ້ນລະຮ້ານເດີ ໜຶ່ງຮ້ານ ສອງຮ້ານ ສາມຮ້ານ ຮ້ານ FC ເດ້. ມາແມ່ ແມ່. ໂດຍເນາະ. ເອົາດອກ ເອົາດອກ ໂດຍ ແມ່ນ ໄປສົ່ງນ້ອງຊາຍ ເພິ່ນຊິໄປຕ່າງປະເທດ. ໄດ້ ເພິ່ນຊິໄປຣັດເຊຍ. ໄປເບິ່ງຝັ່ງນີ້ມີຫຍັງແດ່ນີ້. ຄັນແບບວ່າເຮົາໄປຂໍພອນ ເຮົາກໍມີແຕ່ຊື້ດອກໄມ້ແມ່ນບໍ່? ມີຄົບໝົດເລີຍ. ໂອ້ ຂຸດຊື້ເທົ່າໃດນີ້? ອັນນີ້ 50 ພັນອ້າຍ. ໂອເຄ ຕົວນີ້ເປັນຫ້າຊາກ. ນ້ອງນົກ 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 ອັນນ້ອງເອົາຮ້ານນັ້ນ ອ້າຍເອົາຮ້ານນີ້. ໂດຍ ອ້າຍມັກສີນີ້ບໍ່? ສີເຫຼືອງບໍ່? ສີສົ້ມ? ໂຕໃດເນາະຊິດີ? ໂຕໃດກໍດີຄືກັນເນາະ. ຢູ່ທີ່ໃຈເນາະ. ຢູ່ທີ່ໃຈເຮົາສັດທາ. ໂອເຄ ເບິ່ງ ມີສີສົ້ມ ມັກສີໃດເນາະ? ກໍຊິວ່າສີສົມຫວັງເນາະ. ສີເຫຼືອງ ສີຮຸ່ງເຮືອງເຫຼືອງມັນວ່າ. ສົມຫວັງຊະຊັ້ນນະ. ສົມຫວັງ ສົມຫວັງ ສົມຫວັງເດີ. ອັນນີ້ 50 ພັນ. ເອົາຮູບເລກ ເອົາບໍ່? ຮູບເລກ ຂໍເລກຂໍເບີເພິ່ນ ໃຫ້ມີໂຊກມີໄຊ ໄດ້ຈັກ 16 ຕື້. ວ່າ ໃຫ້ອ້າຍສ່ຽງ ເອົາໄດ້ສາມໂຕເດ້. ສ່ຽງເອົາເນາະ ຊັ້ນນະເນາະ. ໄດ້ຫົກໂຕເດີ ພີ່ນ້ອງເອີຍ. ໄດ້ສາມໂຕເດີ. ອັນນີ້ຈັກບັງນີ້? ບັງນີ້ ອັນນີ້ເລກສາມໂຕນະ. ສາມໂຕ ເລກສາມໂຕ. ເອົາສອງອັນບໍ່? ລາວມີຮອດເລກຫົກໂຕພຸ້ນນະ. ສອງອັນລະໄດ້ຫົກໂຕ ຖ້າຈູດອັນດຽວມັນຈະໄດ້ແຕ່ສາມໂຕເດີ. ໂອເຄ ເອົາສາມໂຕນີ້ເອົາເນາະ. ຂອບໃຈຫຼາຍເດີ. ໂອ້ ເພິ່ນຈື່ຊື່ເດ້ພີ່ນ້ອງເອີຍເນາະ ຈື່ຊື່. ເຮົາເບິ່ງຕະຫຼອດເດ້. ປົກກະຕິບ່າວບຸນນຳກະແບບບໍ່ມັກເປີດໜ້ານະພີ່ນ້ອງເອີຍ. ເຂົາເຈົ້າໄດ້ຍິນສຽງ ຍິນສຽງແລ້ວກະ ໂດຍ ບຸນຮອດຍອດເຖິງກັນແລ້ວ. ນ້ອງນົກ ເອົາໂຕນີ້ ອີ່ພໍ່ອີ່ແມ່ເອົາທາງນັ້ນເດີ ຍ້າຍກັນ ຊ່ວຍກັນ. ແມ່ນ ມາສົ່ງນ້ອງເພິ່ນໄປຕ່າງປະເທດ ເພິ່ນໄປຮຽນຢູ່ຣັດເຊຍ 7 ປີ. ໂອ້ ເບິ່ງ ໄດ້ FC ຊິແຖມປາໄປປ່ອຍໄດ້ບັດນີ້. ໂອ້ຍ ສາທຸ ສາທຸ. ຄວາມໝາຍມັນມີນຳໂຊກ ຄ້າຂາຍ ຊັບສິນ ແລ້ວກໍເງິນຄຳເດີ. ໂອ້ຍ ພີ່ນ້ອງເອີຍ ສາທຸ ສາທຸ. ໜຶ່ງ ສອງ ສາມ ສີ່ ສີ່ຄວາມໝາຍເດີ ໃນນີ້ເດີ. ໂອ້ ນະ ຂອບໃຈຫຼາຍ. ຄືອັນ FC ຄືກັນເດີ ໃຫ້ຊື້ໄດ້ຂາຍໝານ ລ່ຳລວຍ ປັງໆ ລາບລື່ນເດີ. ເອົາໂຊກເອົາໄຊນຳກັນມື້ນີ້. ໂດຍ ນ້ອງນົກ ອັນ ນ້ອງນົກໂອນເງິນເຂົ້າເພິ່ນເດ້ ພໍ 50 ພັນ ແລ້ວກະບວກອັນທູບກໍ ອັນບວກອັນເລກນະ. ໂອ້ ແຖມ. ໂອ້ ເພິ່ນແຖມ. ໂອ້ ພີ່ນ້ອງມີແຖມອີກເນາະ ຂອບໃຈເດີ. ນີ້ ຜູ້ໃດໄດ້ມາທາງນະຄອນຫຼວງວຽງຈັນ ພີ່ນ້ອງ ເຂົ້າມາທີ່ວັດຖ້ຳພະເນາະ ກະຈະມີການບໍລິການຫຼາຍໆຢ່າງ ບໍ່ວ່າຈະເປັນອາຫານການກິນ ດອກໄມ້ທູບທຽນຢູ່ແຖວນີ້ພີ່ນ້ອງເອີຍ. ຄັ້ງແລກທີ່ໄດ້ເຂົ້າມາພີ່ນ້ອງເອີຍເນາະ. ອັນນີ້ເພິ່ນແຖມແມ່ນບໍ່? ໂອ້ຍ ບຸນນຳກັນເນາະ ບຸນນຳກັນເດີ. ໂອ້ ໂດຍ ຂອບໃຈຫຼາຍ. ໂດຍ ຂໍໃຫ້ລ່ຳລວຍກັນໝົດສູ່ຄູ່ສູ່ຄົນເດີ. ຂໍໃຫ້ຈະເລີນຮຸ່ງເຮືອງທຸກຢ່າງຄືກັນເນາະ. ໂດຍ ນ້ອງ ອັນ ນ້ອງໂອນເງິນແລ້ວບໍ່? ຈ່າຍເງິນສົດເດ້. ອໍ ໂດຍ ແລ້ວທາງນັ້ນໄດ້ຈ່າຍລະ? ໂດຍ ຂອບໃຈ ລ່ຳລວຍ ລ່ຳລວຍ. ໂດຍ ໂດຍ ພີ່ນ້ອງເອີຍ ວ່າ ໂອ້ ຂອບໃຈເນາະ ບຸນຮອດຍອດເຖິງກັນເນາະ. ໂດຍ ຈື່ແຕ່ສຽງບໍ່? ໂດຍ ແມ່ນ ຂອບໃຈເດີ ລ່ຳລວຍກັນ. ໄປ ບາດນີ້ເຮົາກໍຊິໄດ້ເດີນທາງໄປປ່ອຍກັນພີ່ນ້ອງເອີຍ. ໄປປ່ອຍແລ້ວກໍ FC ເພິ່ນກໍຝາກມາສອງຖົງເນາະ. ຂໍໃຫ້ນະ ມີຄວາມໝາຍ ມີຄວາມໝາຍວ່າຈັ່ງໃດນີ້ ປ່ອຍຫອຍນີ້? ແຖມປາຄໍເດີ ປ່ອຍຫອຍນີ້ ຄອບຄົວມີຄວາມສຸກ ຄວາມໝາຍເພິ່ນນະ. ໂອ້ ໂດຍ ນີ້ເພິ່ນກໍແຖມ ອັນນີ້ຄືເພິ່ນອັນແຖມຫຍັງເກາະ? ອັນນີ້ແຖມປາຄໍ ໂຕເງິນໂຕທອງ ໂອ້ ສິ່ງທີ່ຊ່ອນຊິໄດ້ພົບໄດ້ເຫັນ. ສາທຸ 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 ຂອບໃຈພີ່ນ້ອງເອີຍເນາະ. ຜູ້ໃດໄດ້ມາກໍຢ່າລືມອຸດໜູນ FC ບ່າວບຸນນຳແດ່ເດີ ພີ່ນ້ອງເອີຍ. ຂອບໃຈຫຼາຍ. ດີໃຈນຳພີ່ນ້ອງເນາະ ໄປໃສກໍມີແຕ່ຄົນຮູ້ຈັກຮັກແພງກັນ. ໂດຍ ໂດຍ ເຊັ່ນກັນ ສາທຸ ສາທຸ. ເຄີຍເຫັນຫຼາຍທີ່ສຸດແມ່ນໄປຊ່ວຍເຫຼືອແມ່ນບໍ່? ໂດຍ ເຄີຍເຫັນຫຼາຍທີ່ສຸດແມ່ນໄປຊ່ວຍເຫຼືອ ແລ້ວກໍອ້າຍບໍ່ຄ່ອຍອອກກ້ອງນຳ ໄດ້ຍິນແຕ່ສຽງ. ໂດຍ ແມ່ນລະ ຂອບໃຈຫຼາຍ. ໂດຍ ໂດຍ ຂອບໃຈນ້ອງເດີ ຂອບໃຈໝົດທຸກຄົນ. ໂດຍ ຂອບໃຈເຊັ່ນກັນເດີ. ເອົາ ເຕົ່ານ້ອຍ ເຕົ່ານ້ອຍ ຈັບຊ່ວຍກັນ ຈັບໃສ່ແມ່ນົກ ໂຕໃດ? ໂຕນີ້ກໍໄດ້ ໂອເຄ ນີ້ ໄປ ບາດນີ້ ໄປທຳບຸນຕໍ່ບາດນີ້ເນາະ. ໂດຍ ບາຍບາຍເດີ. ໄປ ສອນນ້ອງ ນ້ອງໄປກ່ອນເລີຍ ອ້າຍບໍ່ຮູ້ທາງກໍ. ອໍ ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ. ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ໂຊນລຸ່ມນີ້ກໍຈະເປັນໂຊນທີ່ເຮົາຈະປ່ອຍ ເປັນ ນີ້ ເປັນສັດເນາະ ພີ່ນ້ອງເອີຍເນາະ. ເທີ ເຕົ່ານ້ອຍໄດ້ໄປທຳບຸນແລ້ວມື້ນີ້ນະເນາະ. ພີ່ນ້ອງເອີຍ ໂດຍ ອັນນີ້ບໍ? ອັນນີ້ດອກໄມ້. ໂອ້ ປ່ອຍສູ່ນ້ຳຂອງເລີຍພີ່ນ້ອງເອີຍເນາະ. ໂອ້ ນີ້ຂໍເຊີນຮ່ວມອະນຸໂມທະນາສ້າງ ຕາມກຳລັງສັດທາ ວັດຖຸ ແລະ ປັດໄຈ ສ້າງສາລາປະລິນິທຳພະແຄມຂອງ ສ້າງພະຍານາກໃຫຍ່ສອງຄູ່ ແລະ ຄັນໄດເນາະ ແລ້ວກໍຫຼາຍໆຢ່າງ ຖົມດິນວັດ ລົດລະ 500,000 ກີບ ປູທາງຄອນກຣີດເດີ່ນວັດ ແລະ ສ້າງແປງເສັ້ນທາງເຂົ້າວັດ ສ້າງຫ້ອງນ້ຳຈຳນວນ 30 ຫ້ອງ ຫ້ອງລະ 20 ລ້ານກີບ ພີ່ນ້ອງເອີຍເນາະ. ແລ້ວກໍຕິດຕໍ່ຫາເພິ່ນນີ້ ພີ່ນ້ອງເອີຍເນາະ ຫຼືວ່າຜູ້ໃດຢາກມີສ່ວນຮ່ວມ ຫຼືວ່າໃຫ້ບ່າວບຸນນຳ ໂອ້ ພີ່ນ້ອງເນາະ ກໍວ່າກັນຕໍ່ໄປ ພີ່ນ້ອງເອີຍເນາະ. ບ່າວບຸນນຳກໍສາມາດມາໄດ້ຢູ່ ພີ່ນ້ອງເອີຍເນາະ. ຝາຍ ໂອ້ ທາງລົງເພິ່ນ ພີ່ນ້ອງເອີຍ ງາມເນາະ ສຸດຍອດເລີຍ. ໂອ້ ບຸນຮອດຍອດເຖິງ ມາຮອດມາເຖິງກັນແລ້ວ ພີ່ນ້ອງເອີຍ. ເອ ບໍ່ແມ່ນອັນນ້ອງນົກ ບໍ່ແມ່ນທີ່ວ່າອັນດີເຈຟາມໍມາອັນນັ້ນບໍນີ້ນະ? ໃຜຄືວ່າຄຸ້ນໆຢູ່. ເອີ ພີ່ນ້ອງ ອັນນີ້ຮອດບ່ອນ ໂອ້ ຄົນໜາວແຕກເລີຍພີ່ນ້ອງເອີຍ. ໂອ້ ວັດຖ້ຳພະເນາະ. ຮອດບ່ອນນີ້ເພິ່ນກໍຈະໃຫ້ຖອດລອງເທົ້າ ຖອດເກີບໄວ້ພີ່ນ້ອງເນາະ. ເຂົ້າໄປ ອັນນີ້ເປັນບ່ອນທີ່ຊື້ຫົວອາຫານເກືອປາພີ່ນ້ອງເອີຍ ນີ້ເນາະ. ໂອ້ ເຕົ່າໄປພຸ້ນລະ. ໂອ້ ສາທຸເດີ ໄດ້ມາຮອດມາເຖິງແລ້ວເນາະພີ່ນ້ອງເອີຍ. ບຸນຮອດຍອດເຖິງ. ໂອ້ ອັນນີ້ FC ເພິ່ນກະຕາມມາສົ່ງເລີຍພີ່ນ້ອງ ເພາະວ່າບໍ່ເຄີຍມາຈັກເທື່ອ ໃຫ້ເພິ່ນແນະນຳເນາະ. ໂອເຄ ປ່ອຍແລ້ວເນາະ. ໂດຍ ໂອເຄ ໂດຍ ຂອບໃຈຫຼາຍເດີ. ໂດຍ ໂດຍ ຂອບໃຈຫຼາຍ. ອັນນີ້ເອົາໄວ້ນີ້ກ່ອນເນາະ ພໍເຮົາໄປຂໍພອນແລ້ວຈຶ່ງ ນີ້ພີ່ນ້ອງເອີຍເນາະ. ມານີ້ ເອົາ ພະອາຈານເພິ່ນບໍ່ທັນມາສຸດເລີຍຕິ. ນີ້ພີ່ນ້ອງເອີຍເນາະ ວິວແຄມຂອງ. ໂອ້ ນ້ຳຖ້ວມມາເຖິງພີ້ເດເນາະ. ພີ່ນ້ອງເອີຍ ບ່ອນລົງໄປປ່ອຍປາ. ຈັ່ງຊັ້ນນະພີ່ນ້ອງເນາະ. ຫຼັງຈາກທີ່ວ່າໄດ້ຜູກຄໍຕໍ່ແຂນແລ້ວ ເຕົ້ານ້ອຍລູກໄດ້ຜູກບໍ່? ເຢ້ເນາະ ທາງພະອາຈານເພິ່ນໄດ້ອັນນັ້ນໃຫ້ແລ້ວເນາະ. ເຮົາກໍຈະມາຂໍພອນບາດນີ້. ເບິ່ງ ເຮົາ ພໍ່ ເຮົາໄປປ່ອຍກ່ອນ ແລ້ວຈຶ່ງຂໍພອນ ແລ້ວຈຶ່ງເມືອບໍ? ເອີ. ຕົວໃດ ເຮັດແນວໃດກໍໄດ້ບໍ່? ແມ່ນແຫຼະ ໄປ ໄປ ຊັ້ນເຮົາໄປປ່ອຍກ່ອນ ໄປ ອັນນີ້ປານນີ້ກ່ອນ ໄປ ເຮົາໄປປ່ອຍ ປ່ອຍສັດລົງນ້ຳເນາະ. ອັນນີ້ໄວ້ນີ້ກ່ອນເດີ ມາ ໂອ້ ລູກຈັບບໍ່? ໄປ ເອົາອ່າງມັນມາເດີ. ໄປປ່ອຍກ່ອນພີ່ນ້ອງ ບາດນີ້ ກ່ອນເຮົາຈຶ່ງມາຂໍພອນບາດນີ້ເນາະ. ບາດນີ້ເຕົ່ານ້ອຍ ໂອ້ ເຕົ່ານ້ອຍເອົາຕົວເງິນຕົວທອງເລີຍ ເອົາປາຄໍ່ພີ່ນ້ອງ ປາຄໍ່ ຝັ່ງໄທເຮົາເອີ້ນວ່າປາຊ່ອນບໍເນາະ. ນີ້ເຕົ່ານ້ອຍຈັບປາຄໍ່ ນີ້ເຕົ່ານ້ອຍ ໄດ້ມາທຳບຸນກັນລະມື້ນີ້ເຕົ່ານ້ອຍເນາະ. ໄປເລີຍ ລົງໄປແຄມຂອງພີ່ນ້ອງເອີຍເນາະ. ຝັ່ງນັ້ນແມ່ນປະເທດໄທເຮົາເດ້ພີ່ນ້ອງ. ອັນນັ້ນກໍເປັນວັດປ່າເນາະ ວັດປ່າປະເທດໄທ ຢູ່ກົງກັນຂ້າມເລີຍ. ບໍ່ຮູ້ວ່າຈັງຫວັດໃດເນາະ ໜ້າຈະຈັງຫວັດເລີຍເນາະ. ແມ່ນແຫຼະ ຈັງຫວັດເລີຍແຫຼະແຄ່ນີ້. ຈັງຫວັດເລີຍກັບຊຽງໃໝ່ຕິດກັນ. ແມ່ນ ແມ່ນບໍ່? ອັນນີ້ເລີຍແນ່ນອນນີ້. ວ່າ ໄຟຢູ່ນຳແມ່ນະ. ໂອ້ ມີປາທອງ ມີປາທອງ. ຝັ່ງນັ້ນເປັນຈັງຫວັດໃດເນາະ? ໜ້າຈະເປັນຈັງຫວັດເລີຍນີ້ເນາະ. ໜ້າຈະແມ່ນຢູ່ພີ່ນ້ອງ. ກົງກັນຂ້າມກັນໜຶ່ງພີ່ນ້ອງເອີຍ. ເຮົາປ່ອຍນີ້ເນາະ. ໄປ ລູກເຕົ້າ ເບິ່ງ ອັນນີ້ເຮົາໄດ້ຈຸດທູບຈຸດນັ້ນນະ. ຈຸດເລີຍ ຈຸດເລີຍລູກ. ເຕົ້າຄືບໍ່ມີອັນນັ້ນ? ອໍ ນີ້ ມີແຕ່ເຮົາລວມກັນນະ. ເອົາ ດຽວກັນເລີຍ. ເອົາ ຈຸດນັ້ນໝົດເລີຍ ແລ້ວກໍ ໂຍ ລະວັງເດີ. ໂອ້ ອັນນີ້ໄດ້ປາຄໍ່ພີ່ນ້ອງ ບັກໃຫຍ່ໆເລີຍ ໂຕນ້ອຍອັນນີ້. ເອີຍ ມາ ໂອ້ ເພິ່ນເກັ່ງພາສາອັງກິດເນາະ. ວ້າວ ເກັ່ງຈັງເລີຍ. ເກັ່ງຂະໜາດເລີຍ one two three ຢູ່ນີ້ເພິ່ນວ່າ. ຢາກມັກສຸດເລີຍ. ເພິ່ນໄດ້ຈັກປີແລ້ວນີ້ນະ? ອໍ ຄືພາສາປີ ເວົ້າພາສາອັງກິດໄດ້ແລ້ວ ເກັ່ງຫຼາຍ. ພາສາອັງກິດ ເກັ່ງຫຼາຍ ເກັ່ງຫຼາຍ. ຊົມເຊີຍເດີ. ເຕົ່ານ້ອຍ ມາແຕ່ລະຄົນຈຸດໝົດແລ້ວບໍ່? ຈຸດນຳກັນເລີຍ ຈຸດໄໝ? ນີ້ໆໆ. ອັນນີ້ຍັງບໍ່ໄດ້ຈຸດເທື່ອນີ້. ພີ່ນ້ອງເອີຍເນາະ. ໄປລ້າງມືຢູ່ເທິງ ບໍ່ໄປລ້າງທາງໃດ. ທ່ານຜູ້ຊົມເນາະ ຫຼັງຈາກທີ່ພວກເຮົາໄດ້ປ່ອຍປາເນາະ ປ່ອຍອຽນ ປ່ອຍຫອຍ ແລ້ວກໍປ່ອຍຫຼາຍໆຢ່າງທີ່ວ່າລົງສູ່ແມ່ນ້ຳຂອງ ພີ່ນ້ອງເອີຍ. ກໍຖືວ່າຕໍ່ໄປກໍຂໍໃຫ້ມີແຕ່ສິ່ງດີໆເກີດຂຶ້ນກັບຄອບຄົວຂອງຂ້າພະເຈົ້າດ້ວຍເນາະ. ໄປ ບາດນີ້ເຮົາກໍຈະໄດ້ໄປຂໍພອນ ແລ້ວກໍເດີນທາງກັບກັນພີ່ນ້ອງ ໄປພັກຢູ່ທີ່ພຸ້ນລະ ຢູ່ໃນເມືອງເນາະ. ພີ່ນ້ອງເອີຍ ເຕົ່ານ້ອຍຫ້າວຂະໜາດເລີຍພີ່ນ້ອງເອີຍເນາະ. ດີໃຈເນາະທີ່ພານ້ອງເຕົ່ານ້ອຍມາເປີດຫູເປີດຕາກັນພີ່ນ້ອງເນາະ. ຖືວ່າທ່ານຜູ້ຊົມເນາະ ຫຼັງຈາກທີ່ໄດ້ຂໍພອນເນາະ ສຳເລັດແລ້ວກໍ ມາຈຸດທູບເອົາເລກໃຫ້ທາງ FC ຂອງບ່າວບຸນນຳໄດ້ເບິ່ງກັນພີ່ນ້ອງເອີຍ. ເພາະບ່າວບຸນນຳຈະເອົາລົງມື້ທີ່ຖ່າຍນີ້ເປັນວັນທີຫຍັງມື້ນີ້ນະ? ວັນທີ 14 ເນາະ. ມື້ອື່ນເປັນວັນທີ 15 ກົງກັບວັນຈັນໂດຍລູກ. ນີ້ພີ່ນ້ອງເອີຍ ເລກອອກມາແລ້ວ ເກືອບແມ່ນເກົ້າໝົດພີ່ນ້ອງເອີຍ ແມ່ ເຫັນບໍ່? ເກືອບເກົ້າໝົດເລີຍ 996 ພີ່ນ້ອງເອີຍ. ໂອ້ ແທ້ຈິງແລ້ວແມ່ນ ປາດເນາະ ງາມເດ້ ກະສ່ຳກັບເປັນເລກເກົ້າໝົດແລ້ວນີ້ນະ. 9996 ພີ່ນ້ອງເອີຍເນາະ ນີ້. ໂອ້ ສາທຸເດີ. ເອົາ ພີ່ນ້ອງເອີຍເນາະ ສ່ຽງເອົາເລກເອົາໂຊກເອົາໄຊນຳກັນນະ ເພາະວ່າບ່າວບຸນນຳໄດ້ຈູດໄວ້ແລ້ວພີ່ນ້ອງເອີຍເນາະ ທູບທີ່ເພິ່ນເອົາມາໃຫ້ນີ້ ກໍຖືວ່າ 996 ນະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ງາມໆກັນເລີຍເນາະ. ຄັນອັນນີ້ນະ ຄັນປິ່ນທາງນີ້ກໍຊິເປັນເລກເກົ້າຄືກັນລະພີ່ນ້ອງເອີຍ. ກໍຖືວ່າໂອເຄເດ້ ບ່າວບຸນນຳສ່ຽງເນາະ ກະລະວ່າເລກຫົກມັນຈະເປັນ ໂອ້ ເນາະ ຂຶ້ນໄປຂຶ້ນມາກໍເປັນແບບເລກເກົ້າໝົດຄືກັນເດ້ນີ້. ນີ້ນະ ບາດນີ້ເລກສາວນົກພີ່ນ້ອງເອີຍ. ອອກຫຍັງເນາະ ເລກສາວນົກນີ້? 4 ພີ່ນ້ອງເອີຍ ເລກບ່າວບຸນນຳງາມຫຼາຍ 996 ພີ່ນ້ອງເອີຍ ນີ້ເນາະ 996 ພີ່ນ້ອງເອີຍເນາະ ສ່ຽງຊີກັນ. ໂອເຄ ພີ່ນ້ອງ ເລກຂອງສາວນົກອອກມາແລ້ວ ຄືເທົ່າໃດເນາະ? 495 ໂອ້ ມາແລ້ວ 495 495 ພີ່ນ້ອງເອີຍເນາະ. ເລກບ່າວບຸນນຳງາມພີ່ນ້ອງ 996 ເປັນເລກເກົ້າໝົດເລີຍເນາະ. ໄປທີ່ຂອງກ່ອນກັບພີ່ນ້ອງເອີຍ. ໂອ້ຍ ລູກສາວເຕົ້ານີ້ໄປໃສກໍຈ້ອງຂ້າງຈ້ອງແອວກັນນະ. ມາລູກ ຕີນີ້ລູກ ຈັບນຳກັນ ຈັບນຳກັນລູກ. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ນຳກັນ ຫົກ ເຈັດ ແປດ ນັບເລີຍ ເກົ້າ ໂອເຄ ໄດ້ລະ ພີ່ນ້ອງເອີຍ. ບາດນີ້ກໍຊິໄດ້ກຽມເດີນທາງກັບບ້ານກັນ. ໂອ້ ວິວງາມພີ່ນ້ອງເອີຍເນາະ. ນີ້ຢູ່ຝັ່ງນັ້ນກໍຈະເປັນປະເທດໄທເຮົາເດ້ພີ່ນ້ອງເອີຍເນາະ, ວັດປ່າຢູ່ຝັ່ງປະເທດໄທເຮົາ. ໄປ ກຽມເດີນທາງກັບກັນບາດນີ້. ໂອ້ ສາວນົກຕີຄ້ອງ ຕີກໍເປັນຕາເມືອໄປຕາເມືອມາ. ພີ່ນ້ອງເອີຍ ໄດ້ເລກເດັດກັນລະ. ໄປ ໂດຍ ໄປ ນີ້ລູກຢາກກິນເຂົ້າແລ້ວເນາະ. ຂອບໃຈເດີ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ກັບບ້ານກັບ ໄປຕໍ່ບາດນີ້ ໄປສົ່ງນ້ອງຊາຍ ຈົນພຸ້ນນະ ຈົນໄດ້ຂຶ້ນເຄື່ອງເນາະ. ແລ້ວຄ່ອຍຈະໄດ້ກັບກັນພີ່ນ້ອງເອີຍ. 6 ປີນ້ອງຊາຍຈຶ່ງຈະກັບມານີ້ອີກຄັ້ງເນາະ. ມາຄອບມາພຸ້ນນະ ບັດມື້ຈົບພຸ້ນລະພີ່ນ້ອງເອີຍ. ພວກເຮົາກໍຈະໄດ້ມາ ແລ້ວມາເບິ່ງຕອນນັ້ນວ່ານ້ອງເຕົ້າຊິເຂົ້າໂຮງຮຽນຮອດຫ້ອງໃດພີ່ນ້ອງເອີຍ. ດຽວນີ້ຢູ່ ປ.1 ແລ້ວບໍ່ເນາະ? 6 ປີກໍຖືກຢູ່ ມ.1 ພີ່ນ້ອງ ເປັນສາວແລ້ວເດ້. ເປັນສາວແລ້ວ ມ.1 ເນາະ. ນັ້ນແຫຼະພີ່ນ້ອງເອີຍເນາະ, ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ, ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.